ສະບາຍດີພີ່ນ້ອງ, ມື້ນີ້ກໍມາພໍ້ກັບບ່າວເປມບ້ານນາທຸກຄົນ. ມາ ມື້ນີ້ຈະໄດ້ເປັນຕຳມາມ່າພີ່ນ້ອງ. ນີ້ ຖາດໃຫຍ່ໆ ແບບນີ້ເລີຍພີ່ນ້ອງເອີຍ. ຜັກແກ້ມກະຜັກກາດ ໃບໝາກຕູມກາພີ່ນ້ອງ. ບໍ່ຮູ້ວ່າຈັກຊື້ມາກິນກັບຫຍັງ ໃບໝາກຕູມກາ, ແຕ່ວ່າຜັກກາດນີ້ເຂົ້າກັນຢູ່ພີ່ນ້ອງ. ໃບໝາກຕູມການີ້ຊິເຂົ້າຫຼືບໍ່ເຂົ້າ ນີ້ກໍບໍ່ຮູ້ເນາະພີ່ນ້ອງ. ມາ ມາ ແຊບໆ ນຳກັນ ຕຳມາມ່າຍາມແລງພີ່ນ້ອງເອີຍ. ເຂົ້າບໍ່ເຂົ້າກໍຢ່າມັນພີ່ນ້ອງ ຍ່ອງໄປເບິ່ງ. ເລັດ ເຂົ້າກັນຢູ່ ຜັກກອບນີ້ພີ່ນ້ອງເອີຍ, ແຕ່ໃບໝາກຕູມກາຕິມັນບໍ່ເຂົ້າ. ເຫ່ຍຊ້ຳ. ເຂົ້າບໍ່ເຂົ້າກໍບໍ່ຈັກມັນພີ່ນ້ອງ. ຕຳບໍ່ມີຜັກກໍບໍ່ແຊບ. ກິນກັບກ້ອຍກັບເນື້ອອາດຊິເຂົ້າກັນຢູ່ ໃບໝາກຕູມກາ. ແລ້ວພີ່ນ້ອງວ່າ ເວົ້າເລື່ອງວ່າກິນບໍ່ເຂົ້າກັນ ເຮັດກິນເລື້ອຍໆເນາະ ແຕ່ມັນກໍແຊບນະພີ່ນ້ອງ. ລືມເອົາບ່ວງມາຊົດ ເອົາບ່ວງກ່ອນພີ່ນ້ອງເອີຍ. ມາ ມາ ມາ. ນ້ຳນົວໆເລີຍ. ເຜັດກໍເຜັດພີ່ນ້ອງເອີຍ ຕຳເຜັດບໍ່ແຊບ. ເບິດເປັນທີ່ຮຽບຮ້ອຍພີ່ນ້ອງເອີຍ. ກ່ອນອື່ນບ່າວເປມກໍຝາກພີ່ໆທຸກຄົນກົດໄລ້ກົດແຊເດີ ຝາກກົດຕິດຕາມແດ່ທຸກຄົນ ແລ້ວກໍກົດກະດິ່ງ ເພື່ອການແຈ້ງເຕືອນຄລິບຕໍ່ໄປບ່າວເປມເນາະທຸກຄົນ. ສະບາຍດີພີ່ນ້ອງ.